ທົ່າໃດ? ເທົ່າໃດ? ອັນນີ້ 50 ໃຊ້ 50 ນີ້ ໃສ່ ອັນນີ້ໃບຫຍັງອັນນີ້? ນີ້ໃບ ຫຶ? ໃບຫຍັງ? ຮູ້ບໍ່ເງິນ ໃບຫຍັງ? ຮະ? ເອົ້າ ໃບ 50 ໂອເຄ ໃບ 50 ອັນນີ້ໃບຫຍັງ? ນີ້ ໜ້າຈະໃບບ້ານ. ສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັນຕອນບ່າຍໆ ພີ່ນ້ອງເອີຍເນາະ ຢູ່ທີ່ເຮືອນພໍ່ຕູ້ 7 ປີຄືເກົ່າ ພີ່ນ້ອງເອີຍເນາະ. ມາແຕ່ໃສເດ້ ຍິ້ມເປີຍໆຢູ່ເນາະ. ບັນຊວນ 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 ບັນຊວນບັກຫຼ້າ. ໂອ້ ເສື້ອບ່າວຈັນ Channel ໂອ້ ຂາຍດີອີ່ຫຼີເສື້ອບ່າວຈັນນີ້ ພີ່ນ້ອງເອີຍເນາະ. ໂອ້ ພໍ່ຕູ້ກໍໃສ່ບໍ່ມີປ່ຽນເລີຍເນາະ. ໃສ່ຈັກມື້ແລ້ວນີ້? ມື້ນີ້ເຮົາໃສ່ ບັນຊວນ ເມື່ອແຕ່ ຈັກມື້ແລ້ວເກາະພໍ່ຕູ້? ໃສ່ເສື້ອບ່າວຈັນນີ້ຈັກມື້ແລ້ວ? ຊັກຢູ່ບໍ່? ຊັກແລ້ວ ມື້ນີ້ເຮົາເສຍ ອາໄສມື້ນີ້. ອ່ະ ອັນນີ້ຂອງກິນເດີ. ໂດຍ ເອົາ ຫຶ? ອາໄສນີ້ ເອົາ ຢາກໄປຂໍໄກ່ ບໍ່ມີໄກ່ລ້ຽງ. ຂໍໄກ່ບໍ່? ໂດຍ. ຂໍໄກ່ຢູ່ໃສນະ? ຂໍໄກ່ຢູ່ບ້ານຊາຍແດນ ຍັງຖາມໝູ່ກ່ອນ. ໄປຂໍນຳໃຜນະ? ຂໍ ຫຶ? ເຮືອນລາວນີ້. ເຮືອນລາວ ເຮືອນໃຜເຮືອນລາວ? ອ້າວ ເຮືອນຄົນລາວເທິງ. ເຮືອນລາວເທິງ ພີ່ນ້ອງບໍ່? ບໍ່. ບໍ່ແມ່ນພີ່ນ້ອງ. ໂດຍ. ເອົ້າ ເຂົາຄືຊິໃຫ້ເຈົ້າ? ເຮົາໄປຂໍເບິ່ງ ເພິ່ນໃຫ້ເຮົາເອົາ. ໄປຂໍເບິ່ງ. ໂດຍ ເພິ່ນບໍ່ມີກໍເອົາເມືອ. ຄືວ່າຊັ້ນຕຸ. ໂດຍ. ເຂົາຂາຍໂຕເທົ່າໃດຕຸ? ໂອ້ 150,000 ແລ້ວໂຕໜຶ່ງ. ໂອ້ ໂຕນ້ອຍໆ ຊິ 150,000 ບໍ່ວ່າ. ກໍໂຕນີ້ຊ່ຳນີ້ກໍ ໂຕລະຊ່ຳນີ້ນະ ໂຕລະ 20 30 ພັນກີບ ໂຕຊ່ຳນີ້ນະ. ນີ້ ລາຄາ 100,000. ຮະ? 100,000 ເດ້. ອັນນີ້ 100,000. ໂອ້ ແມ່ມັນ 100,000. ໂອ້ ມັນໄກ່ໂຕນ້ອຍໆໜຶ່ງ ລູກກະຈອບມັນຢູ່ບ້ານເຮົາໂຕລະ 20,000 ອັນນີ້ນະ. ອັນນີ້ ແມ່ນ ໂຕລະ 20,000 ນ້ອຍໆນີ້. ແມ່ນ ໂຕລະ 20,000 ກີບ. ກໍໂຕແມ່ກໍແສນປາຍ. ບໍ່ກ່ຽວກັນ ໂຕແມ່ບໍ່ໂຕແມ່ກໍໂຕລະ 20,000 ໄກ່ທຳມະດາ ບໍ່ໄດ້ໂຕລະແສນ. ໂອ້ຍ ຢູ່ບ້ານເຮົາແພງ. ບໍ່ແພງ ບໍ່ແພງ. ມື້ນັ້ນຄືເຫັນນ້ອງເອັດເພິ່ນຊື້ໄກ່ນຳຫວຽດ ໂຕເທົ່າໃດແດ່ ໂຕ 20 30 ແຫຼະ ແຕ່ວ່າລູກມັນນີ້ແຫຼະ ລູກມັນປະມານເດືອນໜຶ່ງນີ້ແຫຼະ ໂຕໜຶ່ງ. ລູກໄກ່ນີ້. ແມ່ນ ລູກມັນປະມານໂຕບໍ່ໃຫຍ່ປານໃດ. ອັນນີ້ໂຕລະ 20 30 ກໍພໍຊື້ຢູ່ພີ່ນ້ອງເນາະ ຊື້ເອົາຈັກຄູ່ໜຶ່ງສອງຄູ່ເນາະ. ໂດຍ. ຊິໄປຂໍນຳເພິ່ນລ້າໆນີ້. ໄປລ້າໆເອີຍ ຄັນບໍ່ມີກໍ ເນາະ ເຮັດແນວໃດບາດນີ້ເນາະ ຕູ້. ຄັນມີກໍ ເບິດແລ້ວ. ມີບໍ່ເງິນນະ? ຮະ? ບໍ່ມີເອີຍ. ບໍ່ມີບໍ່? ໂດຍ. ເງິນຊື້ກໍບໍ່ມີ. ອໍ ໄປຂໍນຳເພິ່ນລ້າໆ ເພິ່ນໄດ້ຊິໃຫ້. ນັ້ນ ເຮົາວ່າບໍ່ຊົງເດ້ ເຮົາວ່າເພິ່ນບໍ່ໃຫ້ເຈົ້າດອກ ເຮົາວ່າ ເຮົາຊິໃຫ້ເຈົ້າດອກຈັກແສນໜຶ່ງເດີ. ໂດຍ. ໃຫ້ເຈົ້າໄປຊື້ເດີ ເຈົ້າໄປຊື້ເອົາໂຕຊ່ຳນີ້ແຫຼະ ໂຕນ້ອຍໆນີ້ແຫຼະ ລູກມັນນີ້ແຫຼະ ເອົາມາລ້ຽງເດີ. ແສນໜຶ່ງນີ້ໄດ້ ໄດ້ຄູ່ໜຶ່ງກໍດີແຫຼະ ໂຕລະ 50,000 ຄະແນນວ່າມັນແພງສຸດກໍໂຕລະ 50 ຂໍຊື້ນຳນ້ອງຫຼ້ານ້ອຍບໍ່ມີບໍ່ ລູກໄກ່ລູກກີ່? ຈັກ ເພິ່ນໄດ້ໄກ່. ຄືບໍ່ຖາມເພິ່ນ? ຂໍຊື້ຂໍແບ່ງນຳເພິ່ນ. ເຈົ້າຢາກລ້ຽງອີ່ຫຼີບໍ່? ໂດຍ. ເຈົ້າໄດ້ຊິມີເຂົ້າໃຫ້ມັນກິນ? ບໍ່ມີ ມາເຮົາ ຫຶ? ໄປທຳງານແລ້ວຊື້ເຂົ້າກິນ ວ່າປັນກິນ ແລ້ວເບິ່ງໝາກໍເຮົາຍັງເຮົາລ້ຽງ. ຮະ? ລ້ຽງໃຫ້ຫຍັງໝາ? ຮົາລ້ຽງໄປຢູ່ໄຮ່ບໍ່ ໄປຊ່ອຍເຮົາ. ຮະ? ໄປຊ່ອຍເຮົາ. ເອົາໝາໄປຊ່ອຍ? ໂດຍ. ເອົາໄປຊ່ອຍຫຍັງຫັ້ນນະ? ຊ່ອຍໄປກັບເຮົາແລ້ວ ເຫັນ ອໍ ເອົາໄປເປັນໝູ່ ເປັນໝູ່ກັນ ເຫັນຄົນກໍມັນຮ້ອງ. ອໍ ເຮົາເຫັນ. ອໍ ເວລາມາເຫັນຄົນແລ້ວມັນເຫົ່າ. ໂດຍ. ໂດຍ ໂດຍ ໂດຍເນາະ ບໍ່ມີເຂົ້າໃຫ້ມັນກິນ ມັນກໍຢາກ ມັນບໍ່ຢາກຢູ່ນຳແລ້ວ ໄກ່ກໍໄດ້ ອັນໝາກໍໄດ້ ຄືກັນແຫຼະ ແບບຄົນເລີຍ ຄົນບໍ່ມີກິນ ຄືໃຜຢາກຢູ່ ຄົນມີກິນກໍຢູ່. ໂຕສ່ຳນີ້ ໂຕລະ 30 ກໍພໍຊື້ຢູ່ໄດ໋ພີ່ນ້ອງ 30 ຫຼື 30 ປາຍແບບນີ້ນະເນາະ ມັນກໍຊິບໍ່ແພງ. ໄກ່ໃຜຊັ້ນນີ້ຕຸ? ກໍເຮືອນນີ້ໄດ້ ຊື້ເອົານຳເພິ່ນເລີຍ ເປັນຫຍັງຫັ້ນນີ້ ເພິ່ນບໍ່ຂາຍບໍ່? ຈັກບໍ່ໄດ້ ສອງໂຕນີ້ ຈັກບໍ່ໄດ້ຖາມມັນ. ຄືຢູ່ເດ້ນີ້ ສອງໂຕນີ້ເນາະ. ເຮືອນນີ້ໄດ້ໄກ່ ເຮືອນນ້ອງມາຍນ້ອງທາຍບໍ່? ໂດຍ. ເຈົ້າຖາມເບິ່ງ ມີບໍ່ໄກ່? ປະຕູເອົາໄກ່ມາລ້ຽງເຂົ້າເປືອງແທ້ໆໄດ໋ຕູ້ເອີຍ. ໂດຍ ພະແນມເຈົ້າມີຕົ້ນກ້ວຍໃຫ້ມັນກິນຄືຢູ່ ສັບໆໆ ແລ້ວກໍເອົາປະສົມກັບຮຳໃຫ້ມັນກິນ. ນີ້ປ່ອຍ ຂ້ອຍຢ້ານເຈົ້າລ້ຽງບໍ່ຮອດ 2 ເດືອນຊັບເຂົາ. ໂອ້ຍ ກໍບໍ່ມີເຂົ້ານີ້ຕາຍ ຊິຕົ້ມກິນເບິດວ່າຈັກ. ຊິຕົ້ມກິນເບິດວ່າຈັກ ບໍ່? ໂອ້ຍ ຄັນບໍ່ມີອາຫານກິນນີ້ ແບບຄົນນ້ອຍຕາຍ. ເຄີຍລ້ຽງບໍ່? ມີເຄີຍກິນ. ບໍ່ ເຈົ້າເຄີຍລ້ຽງຈັກເທື່ອແຫຼະ? ໂອ້ຍ ຮະ ປີ 2000 ເຮົາບໍ່ເຄີຍລ້ຽງນະ ເຮົາຢາກ ແຕ່ປີ 2000 ເຈົ້າບໍ່ເຄີຍລ້ຽງ? ໂດຍ ອັນນີ້ເຮົາຢາກລ້ຽງເບິ່ງ. ບໍ່ ຕອນເຈົ້າເປັນໄວລຸ້ນເຈົ້າກໍເຄີຍລ້ຽງມັນບໍ່? ບໍ່ເຄີຍລະ. ຕັ້ງແຕ່ເກີດວ່າຊັ້ນຊະ ບໍ່ເຄີຍລ້ຽງໄກ່ລ້ຽງ ບໍ່ມີໄກ່ ເຄີຍລ້ຽງແຕ່ໝາເນາະ. ໂດຍ. ບັດເຈົ້າຢາກຈະໄປຊື້ເອົາບໍ່ ໄກ່ນະ ອາໂຕະ? ບັດເຈົ້າຢາກຈະໄປຊື້ ຂໍຊື້ເອົານຳເພິ່ນບໍ່ໄກ່? ເຈົ້າຢາກຕົ້ມຢາກຫຍັງຫັ້ນນະ. ເອົາ ໄປຊື້ຢູ່ຕະຫຼາດນີ້ແຫຼະ. ຕະຫຼາດຢູ່ພຸ້ນ? ໂດຍ. ຕະຫຼາດຢູ່ບ້ານດົງນີ້? ໂຕເທົ່າໃດ? ໂຕ 50. ເດ້ ນີ້ເຈົ້າກໍລອງໄປຖາມເພິ່ນລອງເບິ່ງນີ້ ຂໍຊື້ຈັກໂຕສອງໂຕນະ ເອົາມາລ້ຽງຢູ່ ເພາະວ່າເຮືອນນ້ອງມາຍນີ້ຄືເຫັນໄກ່ຫຼາຍໂຕຢູ່ ຫຼືວ່ານີ້ນະ ເຮືອນໃກ້ຄຽງນີ້ເຫັນໄກ່ຢູ່ຍົວະແຍະຢູ່. ເອົາໂຕສ່ຳນັ້ນໄດ໋ ບໍ່ຕ້ອງເອົາໂຕນ້ອຍໄດ໋ຕູ້ເອີຍ ເອົາໂຕນ້ອຍມັນມີສິດຕາຍໄດ້. ນີ້ໆ ເອົາໂຕສ່ຳນີ້ນີ້ ນີ້ເດ້ ເປັນໄກ່ເຈົ້າແລ້ວຊະນີ້ ມັນມາໃນເຮືອນເຈົ້າແລ້ວນີ້ ຊື້ເອົາໂລດນີ້. ເດີ ໄປຖາມເພິ່ນເບິ່ງເພິ່ນເດີ ເພິ່ນຊິຂາຍໂຕເທົ່າໃດຕຸ? ມັນບໍ່ຂາຍ ຂາຍແນ່ກໍບໍ່ໄດ້ຂາຍ. ບໍ່ຂາຍກໍບໍ່ເປັນຫຍັງ ຖາມກັນຊື່ໆ ລອງຖາມເບິ່ງ. ຢາກລ້ຽງໄກ່ເນາະ. ໝູເດ້ ບໍ່ຢາກລ້ຽງບໍ່? ບໍ່ເຄີຍໄດ້ ຄືເຮົາຢາກລ້ຽງ. ໝູເດ້ ບໍ່ຢາກລ້ຽງບໍ່? ໝູ ໝູອຸດໆໆໆນະ. ໂອ້ຍ ກໍໝູນີ້ ເຈົ້າໃຊ່ເນາະ ເຮົາຢາກ ຮະ ລ້ຽງມັນ ຄັນບໍ່ມີອາຫານນີ້ຍາກ. ໂອ້ ໝູນີ້ແຮງ ລ້ຽງໝູນີ້ລຳບາກແຮງເດ້ພີ່ນ້ອງ ຄັນວ່າເຮົາບໍ່ມີອາຫານໃຫ້ມັນກິນນີ້ ມັນແອວຂະໜາດເລີຍເດ້. ແລ້ວກໍມັນກໍເຮັດທຳລາຍເຂົ້າຂອງຫຼາຍນີ້ ມັນດຸດຖິ້ມເບິດເລີຍແຖວນີ້ນະ ພວກມັນພວກຫຍັງບໍ່ເຫຼືອນີ້. ໂອ້ ອັນນີ້ມັນກິນເບິດເລີຍ. ຕອນນັ້ນເຮົາຄືເຫັນເຮືອນຫຼັງນັ້ນເພິ່ນລ້ຽງເນາະ. ໂດຍ. ເພິ່ນຂາຍແລ້ວບໍ່ດຽວນີ້? ຂາຍໝົດແລ້ວ. ຂາຍໝູກິນ. ເນາະ ມັນລ້ຽງລຳບາກເນາະ. ລຳບາກ ເພາະວ່າປູກມັນແບບນີ້ນີ້ ມັນແບບນີ້ມັນດຸດເບິດເລີຍເດ້. ອັນນີ້ລ້ຽງໄກ່ນີ້ບໍ່ໄດ້ເສຍຂອງໝູ. ກະ ມັນກະບໍ່ເສຍປານໃດ ມັນກະຫາກິນຄືແບບນັ້ນແຫຼະ. ຫັ້ນເດ ຫາກິນເອງແບບນັ້ນແຫຼະ. ບາງທີເຮົາບໍ່ມີເຂົ້າໃຫ້ມັນກິນກໍບໍ່ເປັນຫຍັງ ມັນກໍຫາກິນປວກກິນຫຍັງເນາະ. ໂດຍ. ແຖວນີ້ນີ້ມັນຄືມີເສດຢູ່ ເສດອາຫານຫຼາຍຢູ່ພີ່ນ້ອງເອີຍເນາະ. ກະຄວາມຄິດດີຢູ່ ປະຕູລາວຢາກລ້ຽງພີ່ນ້ອງເນາະ ເພາະວ່າແຕ່ກີ້ແຕ່ກ່ອນລາວທີ່ມັນບໍ່ມີເດ້ ລາວບໍ່ມີທີ່ເປັນຂອງຕົວເອງ ລາວກໍເລີຍແບບບໍ່ໄດ້ລ້ຽງໄກ່ພີ່ນ້ອງ ເພາະວ່າລາວຢູ່ພຸ້ນ. ອັນນີ້ ນີ້ເບິ່ງໄກ່ ເອົາພີ່ ປະຕູ ໄປ ໄປຖາມລາວໄປ. ນີ້ມາຖາມພໍ່ນ້ອງມາຍນ້ອງທາຍຊິເນາະ. ລອງຖາມຊື້ໄກ່ນຳລາວລອງເບິ່ງພີ່ນ້ອງເນາະ. ບາດນີ້ອ້າຍຮັກ ຂາຍໄກ່ໃຫ້ແດ່ຈັກໂຕສອງໂຕ ໃຫ້ພໍ່ຕູ້ນີ້. ໄກ່ ສະບາຍດີເດີອ້າຍເດີ. ໂດຍ ນີ້ແຫຼະ ໂຕໃດກໍໄດ້ ໂຕນ້ອຍໆແນ່ໆນີ້ແຫຼະ ນີ້ມີຫຼາຍໂຕ ແບ່ງໃຫ້ລາວແດ່ຈັກໂຕສອງໂຕ ນີ້ ເພາະວ່າຢູ່ໃກ້ໆກັນມັນກໍຊິໂອເຄຢູ່ດອກ. ນີ້ເນາະ ເອົາແຕ່ໂຕແມ່ນີ້ແຫຼະ. ແມ່ນ ໂຕແມ່ກັບ ເອົາແຕ່ໂຕແມ່ກໍໄດ້ ເພາະວ່າໂຕຜູ້ເຈົ້າກໍມີຢູ່. ມີຢູ່ເທົ່ານັ້ນ. ນີ້ໂຕແມ່ກັບໂຕນີ້ເນາະ. ໂດຍ ສອງໂຕນີ້. ຂາຍໃຫ້ລາວຈັກສອງໂຕຊະ. ໂຕດຳນີ້. ເທົ່າໃດ? ນີ້ໂຕລະ 50. ເອີ ໂຕລະ ນ້ອຍນີ້. ໂຕລະ 50 ໂຕດຳນີ້ເນາະ. ໂດຍ. ແລ້ວກໍໂຕນັ້ນເນາະ. ໂດຍ. ປະຕູຈື່ເອົາເດີ ນີ້ເຮົາຊິຊື້ໃຫ້ເຈົ້າເດີ. ໂດຍ ໂດຍ. ກະຕອນແລງກະຊິຈັບໄປເລີຍແຫຼະ ໃຫ້ມັນຄ້າງແລ້ວກະຕັດອັນແບບ ຕັດປີກມັນ. ປີກມັນ. ມັນກໍຢູ່ ບໍ່ ມັນກໍຢູ່ແຖວໆນີ້ແຫຼະເນາະ. ໂດຍ. ບໍ່ໄດ້ໄປທາງໃດພີ່ນ້ອງເນາະ. ຕູ້ ໂດຍ. ນັບເບິ່ງດູເງິນນີ້ ຄະແນນເຈົ້ານັບຮອດ 100,000 ເຮົາໃຫ້ເຈົ້າເບິດ ເຮົາຊິຊື້ໄກ່ໃຫ້ເຈົ້າສອງໂຕ. ເຮົາກໍບໍ່ຂາຍກະ ເວລາເຮົາເຮັດເຮືອນເຮັດຊານ. ໂດຍ ໂດຍ. ຖ້າກະເຮົາກໍຊິມອບໃຫ້ຊານກິນ. ແມ່ນຫັ້ນແຫຼະ ແມ່ນຄວາມເຈົ້າອ້າຍເອີຍ. ນັບເບິ່ງດູຮອດໃສແລ້ວ ຮອດເທົ່າໃດແລ້ວ ຊື້ໃຫ້ລາວຈັກສອງໂຕນີ້ນະ. ແບ່ງໃຫ້ອ້າຍຮັກ ແບ່ງໃຫ້ລາວ. ເທົ່າໃດ? ເທົ່າໃດ? ອັນນີ້ 50. ໃຊ້ 50 ນີ້ ໃສ ອັນນີ້ໃບຫຍັງອັນນີ້? ນີ້ໃບ ໃບຫຍັງ? ຮູ້ບໍ່ເງິນ ໃບຫຍັງ? ຮະ? ເອົ້າ ໃບ 50. ໂອເຄ ໃບ 50. ອັນນີ້ໃບຫຍັງ? ນີ້ ໜ້າຈະໃບບ້ານຄິດນີ້. ພີ້ໆ ມາພີ້ ຝັ່ງນີ້ພີ້ ເອົາແມ່ເງິນນະ ມັນລ່ວງແລ້ວແຫຼະຫາຕູ້. ນັບເບິ່ງ ນັບເບິ່ງ. ອັນນີ້ໃບຫຍັງນີ້? ບ້ານຈິດນີ້. ຮະ? ນີ້ບ້ານຈິດກັບໂປນຈິດ. ໃບ 20 ໃບ 20. 20 ບວກ 20. 20 ບວກ 20 ເປັນເທົ່າໃດ? ເທົ່າໃດ? 20 ບວກ 20 20 ບວກ 20 ເປັນເທົ່າໃດ? 10. 14 15 16. ເອີ 15 16. ອັນນີ້ນີ້ 20 ສອງ 20 20 ບວກ 20 ເປັນເທົ່າໃດ? 20 ບວກ 20 ເປັນເທົ່າໃດ? 40. ເອີຍ ເອົາ ຖືເອົາ. ອັນນີ້ 90 ແລ້ວນີ້ເບິ່ງ. ຖືກ່ອນ ເຮົາຊິເອົາໃບ 10 ມານີ້. ອັນນີ້ 90. ເອີ ເອົາຄືນມາໂຕນີ້ນະ. ນີ້ເອົາໃບໂຕນີ້ຄືນມາ. ເອົາ 100,000 ນີ້ເອົາ. ນີ້ ຈ່າຍລາວບໍ່ນີ້? ເອີ ໂດຍ ໂດຍ. ຢາກລ້ຽງໄກ່ວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ ຊົງຊິໃຫຍ່ຢູ່ບໍ່? ແລະຢູ່ໃກ້ ຢູ່ໃກ້ກັນເນາະ ມັນກະຊິອັນນັ້ນຢູ່ດອກ ພີ່ນ້ອງເນາະ. ກະໃຫ້ມັນຄ້າງສອງສາມມື້ກະມັນຄືຢູ່ດອກ ໄດ້ເຮັດ ໄດ້ເຮັດແລະເຄາະອັນ. ມັນກະຕັດປີກມັນກະ ຫຼາຍເຕີບເນາະ ໄກ່ເຈົ້າເນາະ. ຫຼາຍແລ້ວເຮົາກະໝົດ. ເຮົາແບບກິນຈາກຊ່ວງເກົ່າ ຊື້ດິນນີ້ກະມອບໃຫ້ທາງໃນບ້ານນີ້ກະສາມໂຕ. ຕ້ອນຮັບ ມື້ນັ້ນ ມື້ບ່າວຕຽງຂຶ້ນມາໄປຢ້ຽມຢາມທາງນ້ອງໄມ້ນ້ອງທາຍກະ ເພິ່ນບໍ່ຈັກ ເພິ່ນບໍ່ໄດ້ກິນໄກ່ເດ້ ທາງບ່າວຕຽງທອງ. ແມ່ນແຫຼະ ເພິ່ນແບບ ຄືວ່າແຫຼະພີ່ນ້ອງເນາະ ລ້ຽງໄວ້ກໍພໍໄດ້ກິນໄດ້ ໄກ່ກາ ເວລາເຮົາບໍ່ມີ ເວລາເຮົາບໍ່ມີອາຫານ ເຮົາກໍນີ້ແຫຼະ ເຮົາໄປ ບັດແລະ ບັດແລະກໍໃຫ້ອັນນ່າ ອ້າຍເພິ່ນຈັບໃຫ້ເດີຕູ້ເດີ. ໂດຍ ໂດຍ. ໂຕດຳ ໂຕດຳໂຕນີ້ ໂຕດຳໂຕນີ້ ແລ້ວກໍໂຕນັ້ນ. ໃຫ້ມັນເລືອກເລີຍນະ ໂຕໃດກໍມັນຈະໄດ້ກໍເລືອກເອົາໂລດແຫຼະ. ເລືອກເອົາ ນີ້ ເອົາໂຕນີ້ບໍ່? ນີ້ດຳໆນີ້ເອົາໂລດ. ນີ້ເອົາອັນນີ້ແຫຼະ. ໃນຕູ້ເດີ. ອັນນັ້ນກໍໂຕແມ່ໄດ໋ ໂຕນັ້ນເນາະ. ໂຕແມ່. ໂຕຜູ້ມີຢູ່ນີ້ ໂຕຜູ້ນີ້ເຕັມຢູ່ເນາະ ມີແຕ່ໄກ່ ມີແຕ່ໄກ່ໂຕແຈະໆ ພີ່ນ້ອງເນາະ ມີແຕ່ໄກ່ໂຕບໍ່ໃຫຍ່ປານໃດເນາະ. ບໍ່ຮູ້ວ່າຊິ ໄກ່ພັນແບບ ບໍ່ຮູ້ວ່າຊິແຜ່ຫຼືບໍ່ເນາະ. ອ້າວ ຂອບໃຈຫຼາຍໆເນາະ ຊື້ໃຫ້ລຽບຮ້ອຍແລ້ວເນາະ. ປານນ່າວ່າຢາກໄປພຸ້ນ ພໍ່ຕູ້ວ່າ ພໍ່ຕູ້ຢາກໄປໃສກໍກິນນີ້ນະໂຕະ. ໂດຍ. ຢາກໄປບ້ານຊາຍແດນພຸ້ນ. ໂດຍ ໂດຍ ໂດຍ. ເອີ ເອີ ຮຽບຮ້ອຍ ຊື້ໃຫ້ແລ້ວເດີ. ໂດຍ ສາທຸ. ໄລ່ໄກ່ເຮົາຢາກ ບໍ່ເຄີຍລ້ຽງ ເຮົາຢາກລ້ຽງ. ນັ້ນແຫຼະ ຊື້ໃຫ້ແລ້ວພີ່ນ້ອງເນາະ ຊື້ໃຫ້. ປາດໂທ້ ແມ່ຕູ້ກໍປັດກວາດຢ່າງດີເລີຍບາດ ປັດຕະຫຼອດເນາະ ທຳຄວາມສະອາດຕະຫຼອດ ແປ້ນຂະໜາດເລີຍ ເຮືອນລາວສະອາດສະອ້ານເນາະ. ນັ່ງຕູ້ມານັ່ງ ໄດ້ລ້ຽງໄກ່ສົມໃຈແລ້ວບາດນີ້ເນາະ. ໂດຍ. ໄດ້ໃຈໄກ່ນີ້ ເບິ່ງແຕ່ໝູ່ໄດ້ໄກ່ ເຮົາບໍ່ມີໄກ່. ເຈົ້າກໍໄດ້ເດ້ບາດ. ໂດຍ. ລາວຂາຍໃຫ້ຢູ່ ພີ່ນ້ອງເຫັນບໍ່ ເຮົາຂໍນຳລາວກິນນີ້ເນາະ ຂໍຊື້ຂໍຫຍັງ ໂອ້ ລາວຈັບມາແລ້ວ ລາວຈັບມາໃຫ້ແລ້ວ. ໃຫ້ມັນຄ້າງເລີຍເນາະ. ຄ້າງໄວ້ເລີຍກໍໄດ້. ໂດຍ. ໃຫ້ມັນເລີງ. ໂຕແມ່ວ່າຕິ ໂຕແມ່ເນາະ. ແມ່ນ ແມ່ນໂຕ ຍັງໂຕໜຶ່ງ. ຄ້າງໄວ້ເລີຍກໍໄດ້ບັດນີ້. ໄມ່ກ້າໄດ້ເລີຍ ໄມ່ກ້າ. ກໍກ້າໃຫ້ເຮົາ. ຕອນອັນນີ້ໄມ່ກ້າໃຫ້ເປລຍນີ້ກໍ ຕັດປີກມັນ ຈະເຢິງນີ້ ຈະໃຊ່. ບໍ່ ຖ້າເຈົ້າມີອັນນັ້ນ ເຈົ້າກໍຊື້ຜູກຕີນມັນໄວ້ກໍໄດ້ ເອົາເຊືອກນະ. ແມ່ຈະນີ້ຈະໃຊ່ ແຕ່ໜູນຳ ນີ້ເອັນຄຸນໃຊ່ມາ ນັ້ນເປັນຄຸນໃຊ່ກໍເຈາະແລ້ວນີ້. ເອົາແຕ່ເຊືອກມາຜູກຂາມັນໄວ້ກໍໄດ້ ແບບວ່າໃຫ້ຮູ້ວ່າເປັນໄກ່ເຮົາເດ້. ມີບໍ່ເຊືອກຜູກ? ບໍ່ມີ. ນີ້ເຊືອກຄືແບບນີ້ນະ ຄໍເຈົ້ານີ້ຄືແບບນີ້ນີ້ ມີບໍ່? ໃຊ່ແບະກັນ ມີບໍ່? ມີບໍ່? ນີ້ລະເອັດນະ ນີ້ມັນກະຕັດນີ້ ນີ້ ນີ້ ບໍ່ໄດ້ ນີ້ໃຊ່ນີ້. ກຸນແຈກໍຄ້ອງຄໍຕະຫຼອດເວລາເລີຍ. ປະ ຢ້ານ ປາດໂລດ ປາດໂລດ. ເອົາຜູກບາດນີ້. ເອົາເມຍຈັບໄວ້ ແມ່ຕູ້ ຈັບແມ່ນແມ່ໄກ່. ເອົາເຊືອກນັ້ນແຫຼະຜູກ ແມ່ນ ຍົງບໍ່. ໄປເອົາທາງຫຼັງ ທາງ ຫຼັງເດີ ທາງໃນເປະຮະ. ໄປຈິດຄິດ ຜູກແມ່ນ ມັນບໍ່ເສຍໄປທາງໃດດອກ ເພາະວ່າເຮືອນກໍຢູ່ໃກ້ໆກັນ ຢູ່ແຖວນີ້ແຫຼະ. ເຮົາຄືເຫັນເຈົ້າໄດ້ຕູນມາບໍ່ອ້າຍ? ຂາຍແລ້ວບໍ່ຕູນ? ຂາຍແລ້ວ. ຕູນມັນຕາຍແລ້ວ ຕາຍກະ ຖືກແຮ້ວບໍ່? ໂດຍ. ໂຕເທົ່າໃດ? ໂຕລະແສນ. ອໍ ມັນກໍເຕີບຢູ່ ແບບມັນກໍຕາຍແລ້ວ ກໍລາຄາມັນກໍພໍນັ້ນແຫຼະ. ຖືກເນາະ. ໂດຍ ແຕ່ກີ້ຄັນບໍ່ໄດ້ຕາຍກໍໄດ້ 200,000 ຫວຽດມັນຊື້ເປັນໂຕເປັນ. ອໍ ໂຕຕາຍແບບບໍ່ແມ່ນວ່າດອກ ຄືຄົນລາວ ກໍເລີຍນີ້ ກໍເລີຍ ໂຕຕາຍ ນີ້ກໍເລີຍ ບໍ່ໄດ້ຊື້ເນາະ. ເຈົ້ານັ້ນໂລຍ ເອີຍ ເມືອນັ້ນເດ້ ເຈົ້າວ່າ ສະລອງເອົາມາ. ອ້າວ ໂຕນັ້ນ ມັນຄ້າງໄວ້ເນາະ. ມັນໄປຄ້າງໃຫ້ມັນລື່ນຄອກເດ້. ມາຍ້ອນເອົາຈີນ ຫຼືມາ ເອົາໄປໝ່ອງຄອກມັນຕຸ ເອົາໄປຄ້າງໄວ້ຢູ່ໃນຄອກ ຈະປ່ອຍອອກ ມັນກະອັນນັ້ນຄືເກົ່າ. ກາງຄືນ ກາງຄືນບັດແລຍາມເຊົ້າເຈົ້າກໍປ່ອຍມັນ. ໂດຍ ຊິຢູ່ຢູ່ບໍ່? ມຸມ ບໍ່ແມ່ນອັນນັ້ນ ໄປໃສ? ຢູ່ຢູ່ບຸ ເຂົ້າໄປປ່ອຍດູ ປ່ອຍດູ. ຍັງເຫຼືອອີກໂຕໜຶ່ງ. ເອີຍ ພີ່ນ້ອງເອີຍເນາະ ເພິ່ນເຮັດເອົາເອງເດ້ນີ້ ຄອກເພິ່ນ ເພິ່ນຢາກປ່ອຍໄກ່ ເພິ່ນວ່າຢາກລ້ຽງໄກ່. ແນ່ ແນ່ ໄປແລ້ວ. ໂອ້ຍ ບໍ່ຢູ່ຊ້ຳ ບໍ່ກະຢ່າມັນຕຸ ປ່ອຍມັນໂລດ ມັນຢູ່ແຖວນີ້ແຫຼະ. ໂອ້ຍ ມັນແພັດບໍ່ອັນນັ້ນ ຄອກເຈົ້າຫາບໍ່ໄດ້ທີ່ ຈະຕ້ອງແປງໃໝ່ໄປເລີຍເດີ. ປ່ອຍໂລດ ມັນບໍ່ຢູ່ດອກ ຢູ່ແຖວນີ້ແຫຼະ. ກະເລີຍ ກະ ເຈົ້າເຈີ ເຈົ້າເຈີ ມັນບໍ່ຢູ່ດອກ. ກະ ຕາມມັນ ຢູ່ແຖວນີ້ແຫຼະເນາະ. ຕ້ອງແປງດີໆ ຄອກຫາ ຢາກເຮັດໄກ່ໃຫ້ມັນຢູ່ນະ. ຄື ຄື ມັນບໍ່ໄດ້ອັນນັ້ນໃດ໋. ນີ້ຄອກໄກ່ໃນໝ່ອງນີ້ ໃນໝ່ອງນີ້ ນີ້ມັນອອກ ໄກ່ນີ້ມັນອອກມຸມນີ້ພ້ອມນີ້ ນີ້ມັນອອກມຸມນີ້ ນີ້ ມັນ ອອກ ໄປ ໄປຕູ້ໄປ ໂອເຄ ໂອເຄ ພີ່ນ້ອງເອີຍເນາະ ຊື້ໄກ່ໃຫ້ຕູ້ 7 ປີລ້ຽງແຫຼະ ສອງໂຕ ພີ່ນ້ອງເອີຍເນາະ ໂດຍ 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 ຊື້ນຳພໍ່ນ້ອງໄມ້ນ້ອງໄທໃຫ້ ພີ່ນ້ອງເອີຍເນາະ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ເຮົາກໍຂໍໂຕ ສາທຸ ໄປຕະຫຼອດປອດໄພ ໄດ້ເງິນໄດ້ຄຳ ກ່ອນລອຍຄືເກົ່າ ເອົາ ລ້ຽງໄວ້ຫຼາຍໆເດີ ໂດຍ ໃຫ້ໄດ້ ໃຫ້ອອກແມ່ແຜ່ລູກເດີ ໂດຍ ໂດຍ ມາເທື່ອໜ້າຊິແວະມາກິນຕົ້ມໄກ່ນຳເດີ ໂດຍ ໂດຍ ຢ່າບອກເດີ ມາແລ້ວຕົ້ມເບິດເລີຍ ໂອເຄຕູ້ ໂດຍ ສະບາຍດີເດີຕູ້ເດີ ສະບາຍດີເດີຕູ້ເດີ ໂດຍ ຂອບໃຈ ໄປ ພີ່ນ້ອງເອີຍເນາະ.